ມາຮອດແລ້ວ ເມືອງວັງວຽງ ແຂວງວຽງຈັນ ທີ່ທ່ອງທ່ຽວຂຶ້ນຊື່ແຫ່ງປະເທດລາວເລີຍແຫຼະ. ສະບາຍດີທ່ານຜູ້ຊົມ ມາພົບກັບຕີ ສະຕຣີດ ໃນຊ່ວງແດ່ຫັນເນວິເກເຕີ. ນີ້ເລີຍ ຕີມາກັບຄູ່ຫູຂາດບໍ່ໄດ້ເລີຍເນາະ ແດ່ຫັນເມກາທອນ ເຊິ່ງຈະພາຕີໄປຕາມຫາສາວໆ ເອີຍ ບໍ່ແມ່ນ ບໍ່ແມ່ນສາວໆ ໄປຕາມຫາລູກຄ້າທີ່ໃຊ້ລົດແດ່ຫັນຕົວຈິງ ວ່າຊິເປັນຈັ່ງໃດນັ້ນ ໄປກັນເລີຍ. ກ່ອນເຮົາຊິໄປຮູ້ຈັກກັບຜູ້ນຳໃຊ້ລົດຕົວຈິງນີ້ ເຮົາຈະມາເລາະບຸນບັ້ງໄຟກັນກ່ອນ. ໄປກັນເລີຍ. ດີ ພໍ່ກັບແມ່ເນາະ ສະບາຍດີ. ໂດຍ ເຮົາມາຈາກບໍລິສັດໂຄລາວເນາະ ມາເພື່ອສຳພາດລູກຄ້າຕົວຈິງ ການໃຊ້ລົດຂອງອາວເນາະ ເປັນຈັ່ງໃດເນາະ. ໂດຍ ຂໍອະນຸຍາດເນາະ ອາວຊື່ຫຍັງເນາະເຈົ້າ? ຊື່ວົງພະຈັນ. ວົງພະຈັນ. ອ້າຍໃຊ້ລົດມາໄດ້ຈັກປີແລ້ວນີ້ເຈົ້າ? ໂອ້ 2 ປີ ຊິເຂົ້າ 3 ປີ. ໂດຍ ການນຳໃຊ້ຜ່ານມາເປັນຈັ່ງໃດອ້າຍ? ໂອ້ ມັນເລື່ອງຕົວນີ້ມັນໄດ້ຫຼາຍ ໃຊ້ເຄື່ອງ ມັນຈະໄດ້ກວ່າຕົວເກົ່າ ລຸ້ນນ້ອຍ ລຸ້ນ ໂອ້ ລຸ້ນນ້ອຍ ຕົວນີ້ໃຊ້ໄດ້ 5 ຕົ້ນ ຕົວນີ້ໃຊ້ໄດ້ 3 ຕົ້ນ. ຕົວນີ້ໄດ້ 5 ຕົ້ນເລີຍເນາະ ໃຊ້ເຕັມ ມັນໃຊ້ໄດ້ຫຼາຍ ເນາະ. ອ້າຍເຂົ້າປະກອບອາຊີບອີ່ຫຍັງນີ້ເນາະອ້າຍ? ກໍ ຂາຍຫຍັງ? ຂາຍເຄື່ອງ ຂາຍ ຄ້າຂາຍໄປທົ່ວໄປ ທົ່ວໄປເນາະ. ແມ່ນ ກໍເລີຍພໍຂາຍ ເຮົາກໍຂົນລົດເນາະ. ແມ່ນ ເອົາໃສ່ ເອົາລົດນີ້ມາ ກໍມາແກ່ໝາກໄມ້ໝາກຕອກໄປຂາຍ ໂອ້ ແກ່ເຄື່ອງຂາຍນຳຕະຫຼາດ. ຂາຍໄກບໍ່? ອັນນີ້ນະ ຕະຫຼາດວັງວຽງ ຕະຫຼາດ ຕະຫຼາດວັງວຽງ ໄປເອົາໝາກໄມ້ມາແຕ່ວຽງພຸ້ນບໍ່? ແຕ່ວຽງກໍເອົາມາ ມາ ເຄື່ອງມັນແລ້ວແຕ່ເນາະ ແມ່ນ ແລ້ວແຕ່ລູກຄ້າເນາະ. ແມ່ນ ແລ້ວແຕ່ລູກຄ້າ ບໍ່ວ່າຈະຢູ່ວຽງເຂົາກໍຂົນມາເນາະ ຢູ່ສາງຢູ່ດ່ານພຸ້ນ ເຈົ້າ ເຂົາກໍຂົນມາເນາະ. ໂດຍ ແລະ ອ້າຍມີຫຍັງຢາກຕຳໜິສົ່ງຂ່າວຮອດບໍລິສັດເຮົາບໍ່? ຢາກໃຫ້ປະຊາຊົນຜ່ອນໄດ້ຫຼາຍຂຶ້ນ ໄດ້ໂຄຕ້າທີ່ວ່າພວກເຈົ້າໄດ້ຂາຍຫຼາຍໆຂຶ້ນ ກໍຫຼຸດລົງອີກໜ້ອຍໜຶ່ງ ເລື່ອງການ ຄືວ່າເນັ້ນໃສ່ເງິນເດືອນຂອງປະຊາຊົນ ຂອງຊົນຊັ້ນກຳມະກອນແດ່ ໃຫ້ໄດ້ເດືອນລະລ້ານເນາະ ລ້ານປາຍ ລັກສະນະນີ້ໄດ້ ຖືວ່າພໍ່ແມ່ປະຊາຊົນຈະຊົມໃຊ້ໄດ້ຫຼາຍ. ອໍ ໄດ້ ໄດ້ ດຽວ ມັນຈຸດພໍດີ ກ່ອນທີ່ວ່າສົ່ງຕຳໜິໄປຫາ ໄດ້ ໄດ້ ບໍລິສັດເຈົ້ານະ. ຂອບໃຈຫຼາຍໆ. ແລະນີ້ກໍຄືບົດສຳພາດລູກຄ້າຕົວຈິງທີ່ເມືອງວັງວຽງ ແຂວງວຽງຈັນ ຂອງແດ່ຫັນເນວິເກເຕີ ແລະຕີຈະພາທຸກທ່ານໄປໃສຕໍ່ນັ້ນ ຕິດຕາມຕີໄດ້ຕອນຕໍ່ໄປ. ບາຍບາຍ. ທ່ານສາມາດເຂົ້າຮ່ວມຫຼິ້ນກິດຈະກຳລຸ້ນຮັບຂອງລາງວັນນຳພວກເຮົາໄດ້ ພຽງແຕ່ທ່ານເຮັດຕາມກົດກະຕິກາງ່າຍໆດັ່ງນີ້: ກົດໄລ ກົດແຊວິດີໂອນີ້ ພ້ອມແທັກໝູ່ຫ້າຄົນ. ແຄປໜ້າຈໍ ໂພສລົງກ້ອງຄອມເມັນ ພ້ອມແຮັຊແທັກຄຳວ່າ ແດ່ຫັນມໍເຕີລາວ. ສຳລັບທ່ານໃດທີ່ມີຍອດໄລຍອດແຊຫຼາຍທີ່ສຸດ ຈະໄດ້ຮັບລາງວັນດັ່ງນີ້: ລາງວັນທີໜຶ່ງ ໂທລະສັບຊຳຊຸງ J1 ມິນິ ຈຳນວນໜຶ່ງລາງວັນ, ລາງວັນທີສອງ ຈອກເມກາທອນ ຈຳນວນສາມລາງວັນ, ລາງວັນທີສາມ ເສື້ອຍືດແດ່ຫັນ ຈຳນວນຫ້າລາງວັນ. ພຽງເທົ່ານີ້ທ່ານກໍສາມາດລຸ້ນຮັບຂອງລາງວັນນຳພວກເຮົາໄດ້ງ່າຍໆ.